ຊິມາສາທິດເນາະ ການໂອນສິດນຳໃຊ້ທີ່ດິນ ຫຼື ໂອນດິນໝົດຕອນເນາະ. ກ່ອນອື່ນເຮົາກໍມາເຂົ້າໜ້າທີ່ຂອງຂໍ້ມູນຂ່າວສານນີ້ກ່ອນເນາະ. ຂໍ້ມູນຂ່າວສານ ເຮົາຊິມາເຂົ້າຂາເຂົ້າຂາອອກເນາະ ແລ້ວເຮົາຊິໄປເລືອກເນາະ ເບິ່ງວ່າດິນຕອນເຮົາຊິໂອນຫັ້ນມັນຢູ່ໃສເນາະ. ຕົວຢ່າງ ດິນນີ້ຢູ່ເມືອງສາມັກຄີເນາະ ບ້ານໄຊສີ. ໃຫ້ເຮົາມາເປີດດັດແກ້ເນາະ. ຫຼັງຈາກເປີດດັດແກ້ແລ້ວກໍເພີ່ມຊຸດຄຳຮ້ອງເຂົ້າມາເນາະ ແລ້ວກໍເພີ່ມບຸກຄົນເຂົ້າມາ. ຕົວຢ່າງ ຊິມີອອກຊື່ຜູ້ດຽວເນາະ ຜູ້ທີ່ຊື້ເນາະ ຢ່າງທ້າວດວງ ນາມສະກຸນ ແສງຈັນເນາະ. ສັນຊາດລາວ ອາຊີບພະນັກງານ ເງິນເດືອນປີເກີດນີ້ເກີດ 45 ເນາະ ເດືອນ 12 ປີ 1900 95 ຢ່າງ ລະບ້ານຢູ່ປັດຈຸບັນນັ້ນແມ່ນຢູ່ເມືອງສາມັກຄີເນາະ ຢູ່ບ້ານນັ້ນນະ ໜອງໄມ້ເນາະ ໜ່ວຍ 02 ເລກທີ່ເຮືອນກໍ 02 ເນາະ. ຫຼັງຈາກໃສ່ຂໍ້ມູນຜູ້ຮ້ອງຂໍມາແລ້ວເນາະ ເຮົາກໍມາເພີ່ມຄຳຮ້ອງອີກ ຫຼັງຈາກເພີ່ມຄຳຮ້ອງມາແລ້ວ ເຮົາກໍຊິໄປເຂົ້າໜ້າໂຕທີ່ສິດນຳໃຊ້ທີ່ດິນນີ້ເນາະ. ເຮົາກໍຊິໄປເອົາຕອນດິນທີ່ເຮົາຊິໂອນຫັ້ນເນາະ ອອກມາເນາະ. ອັນນີ້ຊິໂອນຕອນທີ 5 ເນາະ. ນີ້ເນາະ ຕົວຢ່າງ ເລກຕອນດິນທີ 5 ເນາະ. ໃຫ້ເຮົາເລືອກເອົາສອງອັນເນາະ ເພາະໂຕນີ້ມັນເປັນສິ່ງສົມສ້າງເນາະ ໃຫ້ເຮົາເລືອກສອງອັນນັ້ນແຫຼະ ແລ້ວກໍບວກເຂົ້າມາເລີຍເນາະ. ຫຼັງຈາກນັ້ນກໍມາເຂົ້າຄຳຮ້ອງເຮົາຄືເກົ່າເນາະ ແລ້ວກໍມາເພີ່ມປະເພດທະບຽນທີ່ດິນເຮົາເນາະ ເພາະວ່າເຮົານີ້ຈົດທະບຽນການປ່ຽນແປງສິດນຳໃຊ້ທີ່ດິນເນາະ ເຮົາຕ້ອງຄລິກໃສ່ໂຕນີ້ເນາະ ແລ້ວໂຕນີ້ນີ້ແມ່ນມອບໂອນເນາະ ບໍ່ແມ່ນໃຊ້ຍາດເນາະ ແບບວ່າຊື້ຂາຍກັນເນາະ. ຫຼັງຈາກນັ້ນກໍມາໃສ່ເລກທີ່ຂອງອຳນາດການປົກຄອງເນາະ ທ້ອງຖິ່ນ ຕົວຢ່າງຄືເລກທີ່ຂອງຕາແສງຫັ້ນແຫຼະເນາະ ຕໍ່ໄປເຂົາຈະເອີ້ນຕາແສງລະ ເລກທີ່ໃບຄຳຮ້ອງຂອງຕາແສງ ຕົວຢ່າງ 21 23 ເນາະ. ສົມມຸດວ່າໂຕນີ້ຖືກຢູ່ປະມານ ເຂົາເຈົ້າເຮັດປະມານວັນທີ 16 ເນາະ ວັນທີ 16 ເດືອນ 1 ເນາະ. ຫຼັງຈາກນັ້ນເຮົາກໍມາສົ່ງຄຳຮ້ອງ ຄລິກໃສ່ໂຕສົ່ງຄຳຮ້ອງສຳເລັດເນາະ. ຫຼັງຈາກນັ້ນເຮົາກໍມາຈົບດັດແກ້ເນາະ. ຫຼັງຈາກນັ້ນເຮົາກໍຊິມາພິມເນາະ ພິມໃບຕິດຕາມເນາະ. ພິມໃບຕິດຕາມນີ້ອອກເນາະ ໄປຕິດໜ້າຈີກເຄິ່ງເນາະ ເຄິ່ງໜຶ່ງແມ່ນຕິດຢູ່ທາງໜ້າປົກສຳນວນເຮົາ ແລະ ເຄິ່ງໜຶ່ງນີ້ແມ່ນໃຫ້ເຈົ້າຂອງດິນເຂົາເນາະ ເພື່ອເວລາເຂົາເຈົ້າມາເອົາເອກະສານເນາະ ເຂົາເຈົ້າຈະໄດ້ເອົາເອກະສານໂຕນີ້ມາຍື່ນເນາະ. ຂັ້ນຕອນຂາອອກຂາເຂົ້າກໍແມ່ນໝົດເທົ່ານີ້ເນາະ. ຕໍ່ໄປເຮົາກໍຊິໄປໜ້າທີ່ຂອງຜູ້ທີ່ຂຶ້ນທະບຽນເນາະ ຂຶ້ນທະບຽນ ຫຼືວ່າໂອນເນາະ ໂອນຕອນດິນເນາະ. ແລ້ວເຂົ້າມາໜ້າຂຶ້ນທະບຽນ ແລະ ຈົດທະບຽນທີ່ດິນນີ້ເນາະ ແລ້ວກໍມາເຂົ້າການປ່ຽນແປງນະ. ແລ້ວເຮົາກໍໄປເບິ່ງແຫຼະວ່າດິນຕອນດັ່ງກ່າວເຮົາແມ່ນຕອນໃດເນາະ. ຄັນເຮົາບໍ່ຈື່ກໍແມ່ນໃຫ້ເຮົາມາເບິ່ງຄືນເນາະ. ມັນຢູ່ແຜ່ນ 704636 ເນາະ ຕອນທີ 5 ເນາະ. 704636 ເນາະ. ເຮົາກໍຕ້ອງເບິ່ງ 704636 ມັນຢູ່ພີ້ເນາະ. ຕອນນີ້ເທົ່າໃດ? ຕອນນີ້ທີ 5 ເນາະ. ນີ້ເນາະ ນີ້ເນາະ ເຮົາກໍຊິເຫັນມັນເປັນຮູບຮ່າງລັກສະນະນີ້ມັນຂຶ້ນມາເນາະ. ເຮົາກໍມາເປີດດັດແກ້ມັນກ່ອນເນາະ ເປີດດັດແກ້ມັນເນາະ. ຫຼັງຈາກເຮົາເປີດດັດແກ້ມາແລ້ວ ເຮົາມາຄລິກໃສ່ມັນກ່ອນເນາະ ຄລິກໃສ່ນີ້ເນາະ ຄລິກໃສ່ຊຸດຄຳຮ້ອງນີ້. ຫຼັງຈາກນັ້ນເຮົາກໍມາເຂົ້າການມອບໂອນ ບາດໄປແອັດເອົາທ້າວດວງຈັນນີ້ມາເນາະ ຜູ້ໃໝ່ເນາະ. ນີ້ມັນກໍຊິຂຶ້ນມາເປັນສີຂຽວໆນີ້ເນາະ. ຫຼັງຈາກນັ້ນເຮົາກໍຊິມາປິດເນາະ ບາດນີ້ປິດຜູ້ເກົ່ານະ ປິດຜູ້ເກົ່າເນາະ ອອກ ປິດຜູ້ເກົ່າແລ້ວກໍມາຄລິກໃສ່ຕົວຄຳຮ້ອງນີ້ຄືເກົ່າ ກໍຊິເຫັນວ່າມັນເປັນສີແດງເນາະ ຕົວທີ່ເຮົາປິດມັນຈະເປັນສີແດງເນາະ. ຫຼັງຈາກນັ້ນເຮົາກໍຊິມາເພີ່ມລາຍການຕ່າງໆຢູ່ນີ້ເນາະ ຂາເຂົ້າຈຸງານປະເມີນລາຄາທີ່ດິນເນາະ ຕິກໃສ່ ແລ້ວກະການຄິດໄລ່ຄ່າທຳນຽມ ຕິກໃສ່ ການອະນຸມັດການຄິດໄລ່ຄ່າທຳນຽມເນາະ ສົ່ງໃຫ້ຈຸງານອາກອນເນາະ ແລ້ວກະຢັ້ງຢືນການຊຳລະເນາະ ແລ້ວກະຢັ້ງຢືນການປ່ຽນແປງ ແລ້ວກະສຳເລັດການຈົດທະບຽນທີ່ດິນເນາະ. ຫຼັງຈາກເຮົາເຫັນມັນໂຕອັນນີ້ແຖບນີ້ຂຶ້ນເປັນສີແດງໆ ແລ້ວເຮົາກະກົດເນາະ ແລ້ວກະມາແມ່ນເລີຍເນາະ. ຫຼັງຈາກນັ້ນເຮົາກະມາເຂົ້ານີ້ເນາະ ຄລິກໃສ່ຄຳວ່າແລ້ວເນາະ ແລ້ວກະສຳເລັດຄຳຮ້ອງທັງໝົດ. ຫຼັງຈາກເຮົາກໍໄປຈົບ ໄປຄລິກໃສ່ນີ້ກ່ອນເນາະ ແລ້ວມາຄລິກເບິ່ງຊຸດຄຳຮ້ອງເຮົານີ້ ແລ້ວກໍມາປິດຕົວແອັບພລິເຄຊັນນີ້ນະ. ຫຼັງຈາກນັ້ນກໍໄປຈົບດັດແກ້ ແລ້ວເຮົາກໍມາກວດເບິ່ງອີກວ່າ ຕົວຊຸດຄຳຮ້ອງເຮົາເປັນສີຂຽວຫຼືບໍ່? ຍັງບໍ່ໄດ້ເປັນສີຂຽວເນາະ ຍັງເປັນສີຟ້າຢູ່ ຖືວ່າອັນເປັນສີຟ້ານີ້ມັນຍັງຢູ່ຂັ້ນຕອນຂະບວນການ ໂປຣແກຣມມັນກຳລັງປະມວນຜົນເນາະ. ເຮົາກໍມາເປີດດັດແກ້ອີກ ແລ້ວກໍມາປິດອີກເທື່ອໜຶ່ງ ແລ້ວກໍມາເບິ່ງອີກເນາະ ມັນຊິເປັນສີຂຽວເນາະ. ຖ້າເປັນສີຂຽວແລ້ວກໍຖືວ່າມັນແລ້ວແລ້ວເນາະ ມີແຕ່ເຮົາກໍຈົບການດັດແກ້ເລີຍເນາະ. ບາດນີ້ເນາະ ຂັ້ນຕອນການເອົາບຸກຄົນໃໝ່ ຫຼືວ່າໂອນໃຫ້ຄົນໃໝ່ນີ້ກະຮອດຂັ້ນຕອນທີໜຶ່ງແລ້ວເນາະ. ຕໍ່ໄປເຮົາໄປເຂົ້າຂັ້ນຕອນທີສອງ. ຂັ້ນຕອນທີສອງ ເຂົ້າໄປໂຮມຄືເກົ່າເນາະ ແລ້ວກໍມາຄລິກໃສ່ໂຕການຂຶ້ນທະບຽນນີ້ເນາະ. ໂຕການປ່ຽນແປງເຮັດແລ້ວ ແລ້ວມາການຂຶ້ນທະບຽນບາດນີ້ເນາະ. ຂຶ້ນທະບຽນເຮົາກໍມາຄລິກໃສ່ແລ້ວນີ້ເນາະ ຕອນທີ່ໄດ້ ຕອນທີຫ້າເນາະ ນີ້ເນາະ ຕອນທີຫ້ານີ້ອອກແລ້ວ ທ້າວດວງແສງຈັນອອກມາແລ້ວ. ຫຼັງຈາກເຮົາກໍມາເປີດດັດແກ້ອີກບາດໜຶ່ງ ເປີດເພື່ອຫຍັງ? ເພື່ອເຮົາມາກວດເບິ່ງເນາະ ກວດເບິ່ງວ່າອັນນ່າ ຂໍ້ມູນເຮົາຕ່າງໆນີ້ ເຮົາໃສ່ຄົບໝົດແລ້ວບໍ່? ຢ່າງຊີ້ເນາະ ແລ້ວກະຈົບການດັດແກ້. ຫຼືວ່າໃນກໍລະນີໜຶ່ງເຮົາລືມເນາະ ເຮົາລືມອັນນ່າ ໃຫ້ອັນນ່າ ຂໍ້ມູນເນາະ ໂຕອັນນ່າ ໂຕທີ່ວ່າເຮົາປ່ຽນປະເພດໜຶ່ງ ປະເພດຄັ້ງທີໜຶ່ງ ຄັ້ງທີສອງເນາະ. ຄັນເຮົາລືມ ເຮົາກໍເຂົ້າກັບໄປດັດແກ້ຄືນກໍໄດ້ເນາະ ເຂົ້າມາທີ່ການປ່ຽນແປງນີ້ ເຮົາກໍຕ້ອງມາກວດເບິ່ງເນາະ ກວດເບິ່ງກ່ອນເນາະ ມາກວດເບິ່ງ ເຮົາກໍມາເຂົ້າອັນນ່າ ຊື່ເນາະ. ຫຼັງຈາກເຮົາມາເບິ່ງນີ້ເນາະ ການເປັນເຈົ້າຂອງດິນນະ ອັນນີ້ໃນກໍລະນີນີ້ມັນເຮົາລືມເນາະ ເຮົາລືມຕົວຂັ້ນຕອນທຳອິດຫັ້ນ ເຮົາກໍສາມາດມາດັດແກ້ຄືນກໍໄດ້ເນາະ. ນີ້ເຮົາມາໃສ່ສັບເດີມຊາຍເນາະ ຕົວນີ້ກໍອອກຄັ້ງທີສອງ ເຮົາຕ້ອງໄດ້ມາເປີດດັດແກ້ກ່ອນເນາະ ເປີດດັດແກ້ ຕົວນີ້ກໍໃສ່ສັບເດີມຊາຍເນາະ ຄັ້ງທີສອງເນາະ. ຕົວນີ້ຊື້ຂາຍ ການໂອນແບບຊື້ຂາຍເນາະ. ຫຼັງຈາກເຮົາກໍມາຈົບດັດແກ້ ຈົບແກ້ແລ້ວເຮົາກໍກັບໄປໜ້າຂຶ້ນທະບຽນກໍໄດ້ຄືເກົ່າເນາະ ມັນບໍ່ເປັນຫຍັງເນາະ ເພາະວ່າຂັ້ນຕອນນີ້ ຄັນເຮົາລືມ ເຮົາສາມາດນຳມາດັດແກ້ໄດ້. ຖືກເນາະ ຄັນຖືກແລ້ວມັນກໍມີແຕ່ເຮົາກໍສັ່ງປິ່ນນະ ປິ່ນ ກ 2 ເລີຍ ປິ່ນແບບພິມ ກ 2 ໃໝ່ເນາະ. ຕົວນີ້ເຮົາກໍຕ້ອງມາກວດເບິ່ງເນາະ ກວດເບິ່ງວ່າງາມແລ້ວບໍ່ເນາະ ຄັນບໍ່ງາມມັນກໍຕ້ອງມີການແປງເນາະ ແປງກະຕູດອອກແລ້ວ. ເພາະວ່າ ກ 2 ລຸ້ນໃໝ່ເຮົາຊິບໍ່ໃສ່ເນາະ ບຸກຄົນນະ ຊື່ນີ້ເຮົາຈະບໍ່ໃສ່ ເຮົາຈະລຶບອອກເນາະ. ເຮົາກໍຕ້ອງໄດ້ມາກັບ ມາຕັດແຕ່ງມັນນະ ໃຫ້ມັນເປັນຈັ່ງຊີ້ເນາະ ໃຫ້ມັນເຫຼືອແຕ່ເລກຕອນດິນຂ້າງຄຽງ. ຕົວນີ້ເຮົາກໍມາເພີ່ມເນາະ ເສັ້ນທາງໃຫ້ມັນ ສົມມຸດວ່າຕົວນີ້ເສັ້ນທາງຜ່ານບ້ານເນາະ ເຮົາກໍເບິ່ງຕາມ ກ 1 ເຮົາແຫຼະ ກ 1 ເຮົາເພິ່ນ ທາງນາຍຊ່າງເພິ່ນເຮັດມາແບບໃດ ເຮົາກໍຕ້ອງໄດ້ເຮັດຕາມນາຍຊ່າງ. ນີ້ເນາະ ມາເພີ່ມເສັ້ນໃຫ້ມັນ ແລ້ວຄລິກໃສ່ບ້ານໜຶ່ງເນາະ ຈົບເສັ້ນເນາະ ແລ້ວກໍເຊບ ເບິ່ງວ່າມັນໄດ້ແລ້ວ ມັນຖືກແລ້ວ ມັນງາມແລ້ວ ເຮົາກໍສັ່ງສືບຕໍ່ເລີຍ. ນີ້ເນາະ ເຮົາກໍຊິໄດ້ ກ 2 ອອກມາແບບນີ້. ຖືວ່າຂັ້ນຕອນການໂອນກໍແມ່ນສຳເລັດແລ້ວ ມີແຕ່ຂັ້ນຕອນຕໍ່ໄປກໍແມ່ນຂັ້ນຕອນການຄິດໄລ່ຄ່າທຳນຽມເນາະ ແມ່ນມອບໃຫ້ໜ້າທີ່ຜູ້ຕໍ່ໄປເລີຍ. ຫຼັງຈາກເພິ່ນຄິດໄລ່ຄ່າທຳນອກທຳນຽມຫຍັງໄດ້ຊຳລະເງິນກັນແລ້ວ ເຮົາກໍຈຶ່ງມາປິ່ນໃບຕາດິນເນາະ. ການປິ່ນໃບຕາດິນກໍເຂົ້າຄືເກົ່ານະ ສັ່ງພິມເນາະ ເຂົ້າມາທີ່ໃບຕາດິນເນາະ ແລ້ວກໍໃບຕາດິນບຸກຄົນເນາະ. ນີ້ນະ ອັນນີ້ເຮົາກໍຈະໄປໂຫຼດເອົາມາແຕ່ ກ 2 ເນາະ. ໃນກໍລະນີເລກຕອນດິນມັນບໍ່ອອກຈັ່ງຊີ້ເນາະ ມັນມີສອງກໍລະນີເນາະ. ກໍລະນີທີໜຶ່ງນີ້ແມ່ນແຕ້ມເສັ້ນມັນບໍ່ສະແນບກັນເນາະ ແລ້ວມັນກໍເລີຍບໍ່ອອກ. ໃນກໍລະນີທີສອງ ຖືວ່າຕອນດິນທີ່ເຮົາ ຕອນດິນຂ້າງຄຽງເຮົານີ້ຍັງບໍ່ໄດ້ອອກໃບຕາດິນເນາະ ມັນກໍເລີຍບໍ່ອອກນະ. ຈາກເຮົາກໍສືບຕໍ່ເລີຍ. ເຮົາກໍຊິໄດ້ໜ້າໃບຕາດິນອອກມາເນາະ. ຕົວນີ້ຊິເປັນໃບທະບຽນເນາະ ແລ້ວຕົວນີ້ຊິເປັນໃບຕາດິນ. ເວລາເຮົາປິ່ນ ເຮົາກໍຕ້ອງສັງເກດວ່າຊິປິ່ນໃບໃດກ່ອນ. ຄັນປິ່ນໃບທະບຽນກ່ອນ ກໍແມ່ນເອົາໃບທະບຽນເຂົ້າກ່ອນ, ຄັນປິ່ນໃບຕາດິນກ່ອນ ກໍແມ່ນໃຫ້ເອົາໃບຕາດິນເຂົ້າກ່ອນເນາະ ເພື່ອປ້ອງກັນບໍ່ຢາກໃຫ້ໃບຕາດິນເຮົາມັນຜິດເນາະ.